ຄົນເຈັບຊື່ ພໍ່ເຖົ້າສີ ອາຍຸ 50 ປີ ຢູ່ບ້ານບຸງແກ້ວ ເມືອງສຸຂຸມາ ແຂວງຈຳປາສັກ ເຂົ້າມາໃນໂຮງໝໍໃນຄ່ຳວັນທີ 13 ເດືອນ 5 2023 ເຊິ່ງເປັນເວລາ 2 ວັນແລ້ວ ເຂົ້າມາດ້ວຍອາການຫາຍໃຈຕິດຂັດ ເນື່ອງຈາກວ່າມີຂີ້ສະເລດຕິດຢູ່ ພ້ອມທັງຄົນເຈັບເປັນອັກເສບປອດ ຈຶ່ງບໍ່ສາມາດຊ່ວຍເຫຼືອຕົນເອງໄດ້. ດັ່ງນັ້ນ ແຜນຂອງໝໍຈຶ່ງຕ້ອງມີການດູດຂີ້ສະເລດໃຫ້ຄົນເຈັບ. ສະບາຍດີແມ່. ພີ່ນ້ອງຄົນເຈັບບໍ່ເດ? ໂດຍ ຄົນເຈັບຊື່ຫຍັງເດ? ຢູ່ບ້ານໃດ? ໂດຍ ລູກຊື່ແຟນຕາ ພິມພະລາວັນ ຈະມາດູດຂີ້ສະເລດໃຫ້ພໍ່ເລີຍ ເນື່ອງຈາກວ່າຫາຍໃຈຕິດຂັດ. ຈຸດປະສົງແມ່ນເພື່ອເປີດເສັ້ນທາງຫາຍໃຈ ເພື່ອໃຫ້ພໍ່ສະບາຍໂຕຂຶ້ນ. ຊື່ກ່ອນ ມັນບໍ່ເປັນຫຍັງດອກ. ນ້ຳທຳມະດາ ນ້ຳເກືອ. ານດູດແມ່ນດູດ 10 ຫາ 15 ນາທີ 10 15 ວິນາທີ. ຂໍ້ເຈາະຄໍ ແລ້ວລະເດີ.